ຊິພາໝໍເພິ່ນລົງໄປ ຢາກຊ່ວຍໃຫ້ສຸດ ຢຸດທີ່ເງິນໝົດ ຢາກຊ່ວຍໃຫ້ສຸດໆເລີຍ ຢາກຊ່ວຍເຖິງແຮງໃຈ ແຮງກາຍ ແຮງຊັບ ແລະ ສິ່ງທີ່ເບິ່ງບໍ່ເຫັນ ຊ່ວຍໃຫ້ມັນຄົບ ໃຫ້ມັນໝົດ ໃຫ້ມັນຈົບບໍລິບູນຊະ. ມື້ຮືຊິພາໝໍຜີ ທີ່ພາສາກະມຸວ່າ ທ້າວ ຜູ້ທີ່ສາມາດສື່ສານກັບວິນຍານໄດ້. ອັນນີ້ບໍ່ເຊື່ອກະລອງໄດ້ ເພາະວ່າບໍ່ຮູ້ວ່າຊິເຮັດຈັ່ງໃດແລ້ວນີ້ນະ. ແຕ່ຍັງພິທີນີ້ຍັງບໍ່ເຮັດ ກໍຄືພິທີຂອງຊົນເຜົ່າກະມຸເຮົາ ທີ່ເອົາໝໍທ້າວ ໝໍທ້າວ ມື້ອື່ນ ມື້ຮືລົງໄປ ຂ້ອຍຈະຊິງຮອດລ່ອງແຈ້ງເລີຍ ເພາະວ່າພໍດີຂ້ອຍເລົ່າໃຫ້ທ້າວຫັ້ນຟັງຫັ້ນນະ ເວົ້າໃຫ້ໝໍຫັ້ນຟັງນະ ລາວກໍຕັດສິນໃຈ ແລ້ວກໍປະວຽກ ແລ້ວກໍວ່າຊິໄປ ຈັ່ງໃດກໍຊິໄປຊ່ວຍ ແຕ່ລາວບອກວ່າຍັງບໍ່ທັນຕາຍເດ້ ລາວບອກວ່າຍັງບໍ່ທັນຕາຍ. ມື້ຮືຊິພາໝໍເພິ່ນລົງໄປ ຢາກຊ່ວຍໃຫ້ສຸດ ຢຸດທີ່ເງິນໝົດ ຢາກຊ່ວຍໃຫ້ສຸດໆເລີຍ ຢາກຊ່ວຍເຖິງແຮງໃຈ ແຮງກາຍ ແຮງຊັບ ແລະ ສິ່ງທີ່ເບິ່ງບໍ່ເຫັນ ຊ່ວຍໃຫ້ມັນຄົບ ໃຫ້ມັນໝົດ ໃຫ້ມັນຈົບບໍລິບູນຊະ. ແຕ່ພະອາຈານເພິ່ນວ່າສອງຄົນຫັ້ນນະ ພະອາຈານວ່າຊັ້ນ ໝໍເພິ່ນວ່າສອງຄົນຫັ້ນນະ ຍັງບໍ່ທັນຕາຍ ແຕ່ລາວວ່າຄັນເປັນແບບເປັນຖ້ຳຊີ້ນະ ສ່ວນຫຼາຍຈະເປັນຜີຍັກ ບໍ່ຄ່ອຍຈະເປັນຜີເງືອກ ຈະເປັນແບບຜີຍັກ ທີ່ພາສາກະມຸເຮົາວ່າ ໂຮຍຫຍາບໂຮຍບາຍ ທີ່ພາສາກະມຸເອີ້ນວ່ານະ ແຕ່ຖ້າຄັນເປັນພາສາລາວນີ້ຈະເອີ້ນວ່າຜີຍັກ. ໝໍເພິ່ນວ່າເພິ່ນນະຢູ່ບໍ່ໄດ້ເລິກ ເພິ່ນຢູ່ໃກ້ໆເຮົາ ພຽງແຕ່ກູ້ໄພເບິ່ງບໍ່ເຫັນຊີ້ນະ ລາວວ່າ ແບບບັງຕາເຮົາຊີ້ນະ ລາວຢູ່ບໍ່ໄດ້ເລິກ ແລະ ບ່ອນທີ່ເຂົາເຈົ້າສອງຄົນຢູ່ຫັ້ນນະ ນ້ຳບໍ່ຮອດເຂົາເຈົ້າ. ລາວເບິ່ງ ວ່າບໍ່ເຊື່ອກໍເປັນຕາເຊື່ອເດ້ ເພາະວ່າໝໍຜູ້ນີ້ນະຢູ່ 10 ປາຍປີແລ້ວ ຄົນໃດທີ່ເຈັບເປັນຫຍັງກະເອີ້ນລາວ ເອີ້ນໃສ່ລາວ. ຢູ່ບ້ານເຮົານີ້ມີຜີປອບມັກເຂົ້າຜູ້ຍິງຄົນໜຶ່ງ ແລ້ວບັດນີ້ລາວໄປແກ້ ລາວກິນເບຍເທື່ອໃດແບບຜີປອບຫັ້ນນະເຂົ້າຕະຫຼອດນະ. ບັດນີ້ລາວໄປແກ້ ລາວໄປແກ້ປຸບ ດຽວນີ້ມັນຊິກິນເມົາ ຊິກິນແບບນອນອາກລາກ ຜີກໍບໍ່ໄດ້ເຂົ້າລາວລະ. ວ່າບໍ່ເຊື່ອກໍເຊື່ອໄດ້ ເລື່ອງມະນຸດນີ້ນະ ເປັນຈັ່ງໃດວ່າມະນຸດເຮົານີ້ນະ. ຂ້ອຍຊິລອງທຸກວິທີທາງເບິ່ງດູ ລອງພາເພິ່ນໄປເບິ່ງ. ຄັນວິທີນີ້ເຫັນຜົນ ຖືວ່າເປັນບຸນວາສະໜາຍິ່ງໃຫຍ່ອັນໃຫຍ່ຫຼວງ, ແຕ່ຄັນບໍ່ເຫັນກະ ເຈ້ນ້ອງກະບໍ່ຮູ້ຊິເຮັດຈັ່ງໃດແລ້ວ. ຊ່ວຍໂຕນີ້ເບິ່ງ ລອງເບິ່ງ. ເລື່ອງນີ້ຕ້ອງໃຊ້ວິຈາລະຍານໃນການຮັບຊົມ. ຄົນຕິດສອງຄົນທີ່ຍັງບໍ່ເຫັນຫັ້ນ ຜູ້ນີ້ຊື່ເບ ທີ່ຕິດໃນຖ້ຳຫັ້ນນະ ຜູ້ນີ້ຊື່ລັດ. ສ່ວນຄົນທີ່ຊື່ເບນີ້ນະ ເຮົາວ່າຜິດໃນເຮືອນ ຜິດໃນເຮືອນ ເພາະວ່າຜີເຮືອນເຮົານະບໍ່ຫຼອນເຮົາແລ້ວ ເພາະວ່າເຮົາເຮັດຜິດໃນເຮືອນ ກໍເລີຍໄດ້ໄປເຂົ້າຖ້ຳ ກໍເລີຍເປັນແບບນັ້ນ. ຜູ້ຊື່ລັດນີ້ບໍ່ໄດ້ມີເຄາະ ແລະ ບໍ່ໄດ້ຜິດເຄາະເຮືອນ ແຕ່ຜູ້ຊື່ເບນີ້ນະ ມີເຄາະແຕ່ຜິດເຄາະເຮືອນ. ແລ້ວບັດນີ້ເຄາະຂອງຜູ້ຊື່ເບນີ້ນະ ໄປກວມຂອງທ້າວລັດນີ້ ກໍເລີຍໄດ້ຕິດນຳກັນ ກໍເລີຍເຂົາເຈົ້າກໍເລີຍບັງຕາເຮົາບໍ່ເຫັນ ບໍ່ໃຫ້ເຫັນສອງຄົນຫັ້ນ. ແລ້ວບັດນີ້ເພິ່ນບອກວ່າຄົນຊື່ເບນີ້ນະ ມີໂຕໝູເປັນໂຕແມ່ ແລ້ວໝູໂຕນັ້ນນະກິນລູກໂຕເອງ. ໝູໂຕນັ້ນເປັນໝູຂວງ ໝູຂວງ ໝູບໍ່ດີ. ໝູໂຕນີ້ນະເປັນໝູຂອງເບນີ້ ເປັນໝູຂອງເບ ເພາະວ່າມັນຜິດຜີເຮືອນທີ່ມີໂຕໝູຫັ້ນທີ່ກິນລູກໂຕເອງ ມັນກໍເລີຍຜິດຜີເຮືອນ. ຜີເຮືອນບໍ່ຫຼອນແລ້ວ ເຂົາເຈົ້າກໍເລີຍໄປຊອກຄຳ ຫຼືວ່າໄປຊອກນີ້ນັ້ນ ມັນບໍ່ກຸ້ມບໍ່ຫຼອນເຂົາເຈົ້າແລ້ວເດ້. ແລ້ວຜີຕ່າງໆກໍເລີຍເຫັນ ກໍເລີຍເຫັນຜູ້ເບນີ້ ກໍເລີຍແບບ ແລ້ວກະຜູ້ຊື່ລັດນີ້ກະມານຳກັນ ກໍເລີຍຕິດຢູ່ນຳກັນໃນຖ້ຳ. ບັດນີ້ຂ້ອຍບໍ່ເຊື່ອ ຂ້ອຍບໍ່ເຊື່ອ ຂ້ອຍກໍເລີຍໂທຖາມເຂົາເຈົ້າຢູ່ບ້ານພຸ້ນ ຜູ້ເມຍຂອງຜູ້ຊື່ເບນີ້ວ່າ ຢູ່ບ້ານເຈົ້ານະມີໂຕໝູບໍ່? ລາວວ່າມີ ມີໂຕໝູເປັນໂຕແມ່ ລາວເວົ້າຫັ້ນນະ. ອັນນີ້ນະ ນ້ອມນີ້ນະບໍ່ໄດ້ງົມງາຍ ພຽງແຕ່ ຢາກລອງເຮັດແບບໂບລານທີ່ເຂົາເຈົ້າເຊື່ອຖືເບິ່ງ. ບໍ່ແມ່ນວ່າເຈ້ນ້ອມງົມງາຍແຮງໃດ ບໍ່ແມ່ນເດ້ ຢາກເຮັດແບບຄືໂບລານ ຄືຊົນເຜົ່າກະໝູ່ເຮົາລອງເບິ່ງຫັ້ນນະ. ດຽວຂ້ອຍໄປຮອດແລ້ວ ລາວຫາກຊິແກ້ທຸກຢ່າງ ແກ້ທຸກຢ່າງ ຂໍຂະມາ ແກ້ທາງຜີເຮືອນ ແລ້ວກໍໄປຂໍຂະມາປາກຖ້ຳ ເຮັດທຸກຢ່າງຈົນກວ່າຊິໄດ້ສອງຄົນອອກມາ. ຂ້ອຍນະຄິດໃນໃຈນະ ສົມມຸດສອງຄົນຫັ້ນຕາຍ ຄັນສອງຄົນຫັ້ນຕາຍຫັ້ນນະ ກໍຂໍໃຫ້ໄດ້ອັນນ່າ ໂຕເພິ່ນມາຊະ ຄັນບໍ່ມີຈິດລົມຫາຍໃຈແລ້ວຫັ້ນນະ. ແຕ່ຄັນຍັງບໍ່ຕາຍກໍຄືໂຊກດີ ເປັນບຸນອັນໃຫຍ່ຫຼວງ. ບໍ່ແມ່ນວ່າເຈ້ນ້ອມເອົາພໍ່ໝໍມາຍຸມາຍະໄປໃດ໋. ພໍ່ໝໍນີ້ນະ ປວກຄົນໄດ້ 10 ປາຍປີແລ້ວ. ແຖວບ້ານເຈ້ນ້ອມນີ້ ເຂົາເຈົ້າກໍຫາແຕ່ເພິ່ນ. ແລ້ວບັດນີ້ເພິ່ນນະ ເຄີຍອັນນ່າ ເຄີຍຊອກຄົນທີ່ຫາຍໄປຫັ້ນນະ. ແຕ່ກີ້ນະ ແຕ່ກີ້ລາວກໍຍັງເລົ່າໃຫ້ຂ້ອຍຟັງ. ແຕ່ກີ້ນະ ອີ່ພໍ່ລົງປາ ລາວກໍຍັງອັນນ່າ ບອກອີ່ພໍ່ຂ້ອຍ. ແລ້ວບັດນີ້ລາວນະຮູ້ ເພາະວ່າເຂົາເຈົ້າມັກໄປປົວຫຼາຍບ່ອນ ໄປປົວຫຼາຍບ່ອນຫຼາຍຖ້ຳແຖວໜອງຂຽວ ແຖວໜອງຂຽວເຂົາເຈົ້າອັນນ່າ ຕິດຖ້ຳຊີ້ນະ. ແຕ່ຕິດສູ່ເຈົ້າບໍ່ຮູ້ ເພາະວ່າມັນບໍ່ແມ່ນຂ່າວດັງ. ເຂົາເຈົ້າຕິດ ເຂົາເຈົ້າເອົາເທົ້າແບບໄປເປີດທາງໄປນີ້ ເຂົາເຈົ້າກໍອອກມາໄດ້ຊີ້ນະ. ເພາະວ່າມັນບໍ່ແມ່ນຂ່າວໃຫຍ່ ເຮົາກໍເລີຍຮັບຮູ້ບໍ່ໄດ້. ພະອາຈານນີ້ບໍ່ແມ່ນພະອາຈານວ່າຊັ້ນ ໝໍນີ້ບໍ່ແມ່ນໝໍມາຍຸມາຍະໃດ໋ ທີ່ເຈ້ນ້ອມເອົາໄປນີ້ນະ. ເປັນໝໍທີ່ເຊື່ອໃຈ ສັດທາ ແລະ ເຊື່ອໝັ້ນ. ເພາະວ່າຕອນທີ່ອັນນ່າ ນ້ອມສະເໜີໄປຫັ້ນນະ ລາວກໍແບບກະຕືລືລົ້ນຫັ້ນນະ ກະຕືລືລົ້ນວ່າຈະໄປ ຈະໄປ ຢາກຊ່ວຍສຸດຄວາມສາມາດຊີ້ນະ. ບໍ່ແມ່ນວ່າ ເອີຍ ເຈ້ນ້ອມນະ ເອົາໝໍຢູ່ໃສໄປ ມາຫຍັງມາຫຍັງ ມາຍຸມາຍະໄປ ລົບກວນອັນນ່າ ຜູ້ໃຫຍ່ເພິ່ນມື້ນີ້ນັ້ນ ບໍ່ແມ່ນໃດ໋. ເຈ້ນ້ອມແບບຢາກເອົາພິທີອັນນ່າ ຊົນເຜົ່າກະໝູ່ເຮົານີ້ນະ ລອງໄປໃສ່ເບິ່ງ. ເພາະວ່າຕັ້ງແຕ່ອັນນ່າ ຢູ່ປາກຖ້ຳ ມັນມີແຕ່ພະອາຈານຂຶ້ນໄປ ມັນມີແຕ່ພະອາຈານເພິ່ນຂຶ້ນໄປ ແລ້ວກະຂໍຂະມາ ແລ້ວກະນັ່ງສະມາທິ. ມັນບໍ່ໄດ້ມີອັນນ່າ ພິທີແບບຊົນເຜົ່າກະໝູ່ເຮົາແບບນີ້. ແມ່ນແຕ່ລະຊົນເຜົ່າແມ່ນເຮົາຈະເຊື່ອຖືກັນຕ່າງກັນ. ແລ້ວຄົນຢູ່ໃນຖ້ຳຫັ້ນພັດເປັນຄົນກະໝູ່ ກໍເລີຍວ່າ ເອີ ເອົາອັນນ່າ ພໍ່ໝໍ ຫຼືວ່າທ້າວແບບນີ້ນະ ໄປເບິ່ງຊີ້ນະ. ແຕ່ພໍ່ໝໍວ່າເດີນທາງມື້ອື່ນບໍ່ດີ. ຄັນເຂົາເຈົ້າວ່າບໍ່ດີແມ່ນເຮົາກໍບໍ່ໄປ. ມື້ຮືລາວວ່າມື້ຮືດີ ກໍເລີຍຈະເດີນທາງໄປມື້ຮື. ພໍກັນລອງແຈ້ງເບິ່ງລອບນີ້ນະ ເຮັດເບິ່ງ. ຂ້ອຍນີ້ນອນບໍ່ໄດ້ ນອນບໍ່ຫຼັບນະ ຄາໃຈ ຄາໃຈ ເພາະວ່າມັນຍັງມີສອງຄົນ ຄາໃຈແຮງ. ຄິດແຕ່ເລື່ອງນີ້ແຫຼະຂ້ອຍນະ ມັນຄາໃຈ ເພາະວ່າເຮົາໄດ້ມາແບບ ເຮົາໄດ້ມາລົງມືແລ້ວຫັ້ນນະ ມັນກໍເລີຍແບບຄາໃຈ ຍັງບໍ່ຮູ້. ພໍກັນ.